ເນາະ ເພິ່ນກໍໄດ້ ອັນນ່າ ຕຽມຊິເຈາະນ້ຳບາດານນະ ທາງຊ່າງນ້ຳບາດານກໍມາແລ້ວພີ່ນ້ອງເອີຍ. ເພິ່ນຫານ້ຳ ຫາຕານ້ຳຢູ່ຕອນນີ້ເນາະ. ເອົາແຫ້ງແລ້ວນ້ຳ. ຮະ ເຫັນແລ້ວ. ເອົາ ຕົວນີ້ແຫ້ງ. ຮະ ໄປເລີຍ. ຮະ ຢູ່ນີ້ແຫ້ງເລີຍ. ແມ່ນໆ ໂອ້ ຫາຕານ້ຳເບິ່ງດູ. ໂອ້ ຖ້າມີນ້ຳນະ ມັນຊິດູດໄປຊີ້ບໍ່? ແມ່ນ ໂດຍ ມັນຊິໄປຄືກັນເລີຍ. ເວົ້າອີ່ຫຼີ ເລວ ເຂົ້າແບບນີ້ເລີຍ. ຫ້ວຍ ມັນເປັນແນວໃດນະ? ຂ້ອຍຄືງົງແທ້ເບິ່ງ. ເຂົ້າກັນເລີຍ ເຂົ້າກັນເລີຍເນາະ. ໂດຍ ນີ້ພີ່ນ້ອງເອີຍ ເອົາ ເບິ່ງພີ່ນ້ອງເອີຍ ຫາຕານ້ຳຢາມເນາະ. ແມ່ນໆ ຢູ່ນີ້ເລີຍ. ໂດຍ ຖ້າບ່ອນອື່ນເດ້ ຂ້ອຍຄືງົງແທ້ວ່າ ໄປຫາດູຊະບ່ອນອື່ນແບບໃດນ້ຳນີ້. ມັນກໍມີ ບາງບ່ອນກໍມີ ບາງບ່ອນກໍບໍ່ມີ. ຖ້າມີແລ້ວມັນຊິໂຄ້ງຫາກັນເລີຍ. ກໍເຂົ້າຢູ່. ແນວນີ້ລະມີ. ແມ່ນ ສຽງອ່າງດຽວກັນນີ້ເນາະ. ແມ່ນໆ ສາຍດຽວກັນ ສາຍມາ. ລອງໄປດູ ລອງຍ່າງໄປບ່ອນອື່ນດູ. ຫຼາຍຢູ່ແຖວນີ້ ຊາວຊອກ ວ່າແຕ່ກະຕຸກເດ້. ເຮົາເດ້ ສະຫວັດດີອີກຄັ້ງໜຶ່ງ ເປັນຈັ່ງໃດ ດີມົກດີໃຈຢູ່ບໍ່ບາດນີ້? ດີມົກດີໃຈ ຊິໄດ້ນ້ຳແລ້ວເນາະ. ໂດຍ ພີ່ນ້ອງເອີຍ ທາງອັນລົດແກ່ນ້ຳເຂົາແກ່ມາກໍຫຼາຍໜຶ່ງເນາະ. ໂດຍ ໄປເບິ່ງພີ່ນ້ອງເອີຍ ນີ້ແກ່ມາເນາະ. ເພິ່ນໄປທາງໃດແຫຼະ ເຈົ້າຂອງອັນຄົນແກ່ນ້ຳຫາ? ເຂົາຂຶ້ນຢູ່ເຮືອນເຂົາພຸ້ນ. ຂຶ້ນຢູ່ເຮືອນເນາະ. ນີ້ກໍເຕັມ ນີ້ກໍເຕັມເນາະ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ກະຍິນດີເຂົ້າສູ່ຊ່ອງຢູທູບ ບ່າວຫຼ້າສາຍບຸນເນາະ ຄຸນນະທຳຄືເກົ່າ ພີ່ນ້ອງເອີຍ ເຊັ່ນເກົ່າເຊັ່ນເຄີຍ ພີ່ນ້ອງ. ທັກທາຍສະບາຍດີເອັຟຊີທາງຝັ່ງໄທ ແລະ ເອັຟຊີທາງຝັ່ງລາວ ແລະ ເອັຟຊີທາງຕ່າງປະເທດເນາະ ທີ່ຮັບຊົມບ່າວຫຼ້າຢູ່ເນາະ ພີ່ນ້ອງເນາະ. ຕອນນີ້ເນາະ ທາງເອື້ອຍບຸນມີເນາະ ເພິ່ນກະໄດ້ ອັນນ່າ ຕຽມຊິເຈາະນ້ຳບາດານນະ ທາງຊ່າງນ້ຳບາດານກໍມາແລ້ວ ພີ່ນ້ອງເອີຍ. ເພິ່ນຫານ້ຳ ຫາຕານ້ຳຢູ່ຕອນນີ້ເນາະ. ເອົາແຫ້ງແລ້ວນ້ຳ. ຮະ ເຫັນແລ້ວ. ເອົາ ຕົວນີ້ແຫ້ງ. ຮະ ໄປເລີຍ. ຮະ ຢູ່ນີ້ແຫ້ງເລີຍ. ແມ່ນໆ ໂອ້ ຫາຕານ້ຳເບິ່ງດູ. ໂອ້ ຖ້າມີນ້ຳນະ ມັນຊິດູດໄປຊີ້ບໍ່? ແມ່ນ ໂດຍ ມັນຊິໄປຄືກັນເລີຍ. ເວົ້າອີ່ຫຼີ ເລວ ເຂົ້າແບບນີ້ເລີຍ. ຫ້ວຍ ມັນເປັນແນວໃດນະ? ຂ້ອຍຄືງົງແທ້ເບິ່ງ. ເຂົ້າກັນເລີຍ ເຂົ້າກັນເລີຍເນາະ. ໂດຍ ນີ້ພີ່ນ້ອງເອີຍ ເອົາ ເບິ່ງພີ່ນ້ອງເອີຍ ຫາຕານ້ຳຢາມເນາະ. ແມ່ນ ໆ ຢູ່ນີ້ເລີຍ. ໂດຍ ຖ້າບ່ອນອື່ນເດ້ ຂ້ອຍຄືງົງແທ້ວ່າ ໄປຫາດູຊະບ່ອນອື່ນແບບໃດນ້ຳນີ້. ມັນກໍມີ ບາງບ່ອນກໍມີ ບາງບ່ອນກໍບໍ່ມີ. ຖ້າມີແລ້ວມັນຊິໂຄ້ງຫາກັນເລີຍ. ກໍເຂົ້າຢູ່. ແນວນີ້ລະມີ. ແມ່ນ ສຽງອ່າງດຽວກັນນີ້ເນາະ. ແມ່ນໆ ສາຍດຽວກັນ ສາຍມາ. ລອງໄປດູ ລອງຍ່າງໄປບ່ອນອື່ນດູ. ນ້ຳຫຼາຍຢູ່ແຖວນີ້ ຊາວຊອກ ວ່າແຕ່ກະຕຸກເດ້. ເຮົາເດ້ ມີອີກຢູ່ນີ້ກະເນາະ. ແມ່ນ ນ້ຳຫຼາຍແຖວນີ້. ໂອ້ ນ້ຳຫຼາຍ. ແມ່ນໆ ໄຫຼເຂົ້າເລີຍ. ບໍ່ແມ່ນເຮົາເຮັດເອົາບໍ່? ບໍ່ແມ່ນເນາະ. ບໍ່ແມ່ນ ບໍ່ແມ່ນ ເຂົ້າໄປເລີຍນີ້. ງົງເລີຍພີ່ນ້ອງເອີຍ. ໂອ້ ຖ້ານ້ຳມີນະ ມັນຊິກົບເຂົ້າຫາເຮົາໂລດ. ແມ່ນ ແລ້ວເຮົາຄິດວ່າເຄື່ອງແບບວ່າມັນເປັນເຄື່ອງອັນນັ້ນເນາະ ແຕ່ແຄ່ເຫຼັກສອງອັນນີ້ ມັນໄດ້ຈັກດູດເອົາ. ເຄື່ອງຢາມຄັບ ເຄື່ອງຢາມ. ແມ່ນ ເດ້ພີ່ນ້ອງ ມັນ ເຮົາກໍບໍ່ເຂົ້າໃຈເລີຍວ່າມັນຕ້ອງໃຊ້ອີ່ຫຍັງສັກຢ່າງລະບໍ່ ຕາມຫຼັກແລ້ວນະ. ດູດເຮົາ ອັນນີ້ໃຊ້ ແມ່ເຫຼັກເນາະ ແມ່ເຫຼັກເລີຍ. ກະກຽມພີ່ນ້ອງເອີຍເນາະ. ນີ້ແຫຼະ ເອົາ ສະບາຍດີເດີ ສະບາຍດີ ເອື້ອຍບຸນມີ. ເປັນຈັ່ງໃດບາດນີ້ ທາງຊ່າງນ້ຳເພິ່ນກໍມາແລ້ວເດີ. ໂດຍ ທາງວາລາກໍເດີນທາງມາໄກເນາະ ອັນນ່າ ໂດຍ ກໍຊິໃຫ້ເພິ່ນເຈາະ ຕອນເຈາະກໍຍັງບໍ່ທັນໄດ້ຖ່າຍດອກເນາະ ມີແຕ່ວ່າເຈົ້າໄປເຈາະໃຫ້ທາງອັນນະກ່ອນ ແມ່ນ ເຈາະເພິ່ນກ່ອນ ເນາະ ແລ້ວມາເຈາະນີ້ ແລ້ວກໍແລ້ວ ແລ້ວຈັ່ງມາຕໍ່ຕົວນີ້ເນາະ ແມ່ນໆ ໆ ໜ້າຈະເປັນມື້ອື່ນບໍ່ ຫຼືຫຍັງເນາະ ແມ່ນ ທາງວາລາກໍ ມື້ອື່ນ ຖ້າເກີດວ່າມື້ອື່ນນີ້ ວາລາກໍຊິໃຫ້ຊຸມເຈົ້າເຈາະກັນໂລດເດີ ໂດຍໆ ຊິບໍ່ໄດ້ເຂົ້າມາກໍ່ມັນນີ້ ເພາະວ່າ ໂດຍ ທາງວາລາກໍມີວຽກເນາະ ໄປຜູກແຂນຫຼານຢູ່ແກ້ງກອກພຸ້ນ ພີ່ນ້ອງເອີຍເນາະ ກໍເລີຍວ່າຊິບໍ່ໄດ້ອັນນ່າເຂົ້າມາ ພີ່ນ້ອງເອີຍເນາະ ກໍມື້ອື່ນມື້ຮືມື້ໜຶ່ງພຸ້ນແຫຼະ ຈະຊິໄດ້ເຂົ້າມາຈ່າຍເງິນເນາະ ພີ່ນ້ອງເອີຍ ເພື່ອຊິເປັນຕັ້ງເຮັດງານດອງງານຫຍັງຫັ້ນນະ ຜູກແຂນຫຼານອີກ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ ກໍມີແຕ່ວ່າອັນນ່າ ຊິຫາຊ່າງໄປເບິ່ງຕົວນັ້ນອີກເດີ ໂດຍໆໆ ແລ້ວຂ້ອຍກໍຊິເອົາທໍ່ໄປປ່ຽນໃຫ້ແດ່ເນາະ ໂດຍໆໆ ທີ່ຈິງຖ້າວ່າມາທັນມື້ນີ້ ເຮົາກໍອັນນັ້ນ ຢາກໃຫ້ຊ່າງໄປເບິ່ງໂຕແປງນ້ຳໂຕນັ້ນໃຫ້ອີກແດ່ຫາເນາະ ມັນຫຼາຍວຽກຢູ່ ແຕ່ວ່າເຮົາທາງຊ່າງກໍບໍ່ໄດ້ມາເນາະມື້ນີ້ ກໍເລີຍໄປເຈາະໃຫ້ຢູ່ພຸ້ນເນາະ ກໍເລີຍວ່າວາລາພັດບໍ່ຢູ່ແດ່ນະ ແຕ່ວ່າຊິລອງອັນນ່າ ໄປຖາມອັນບໍ່ໂຕນັ້ນເດີຊ່າງເດີ ໄປເບິ່ງບໍ່ນ້ຳລວມຫັ້ນ ບໍ່ນ້ຳບາດານລວມຫັ້ນວ່າຊິເອົາລາຄາເທົ່າໃດ ສົມມຸດຫັ້ນເນາະ ໂດຍໆ ພີ່ນ້ອງເອີຍ ພີ່ນ້ອງເອີຍ ຕັດພາບມາຢູ່ທາງອັນເອື້ອຍບຸນມີກະ ສະບາຍດີອີກຄັ້ງໜຶ່ງ ເປັນຈັ່ງໃດ ດີມົກດີໃຈຢູ່ບໍ່ບາດນີ້? ດີມົກດີໃຈ ຊິໄດ້ນ້ຳແລ້ວເນາະ ໂດຍ ພີ່ນ້ອງເອີຍ ທາງອັນລົດແກ່ນ້ຳເຂົາແກ່ມາກໍຫຼາຍໜຶ່ງເນາະ ໂດຍ ໄປເບິ່ງ ພີ່ນ້ອງເອີຍ ນີ້ ແກ່ມາເນາະ ເພິ່ນໄປທາງໃດແຫຼະ ເຈົ້າຂອງອັນຄົນແກ່ນ້ຳຫາ? ເຂົາຂຶ້ນຢູ່ເຮືອນເຂົາພຸ້ນ ຂຶ້ນຢູ່ເຮືອນເນາະ ນີ້ກໍເຕັມ ນີ້ກໍເຕັມເນາະ ໂດຍ ໂທ້ ພີ່ນ້ອງເອີຍ ວ່າຊິໄດ້ເດີນທາງເມືອບ້ານມື້ອື່ນ ບາງເທື່ອກະຊິເຮັດຈັ່ງໃດລະ ຕ້ອງມາແຕ່ເດິກໆ ລະມື້ອື່ນ ຖ້າບາງເທື່ອກະຊິເຂົ້າມາຈ່າຍເງິນເພິ່ນນຳແດ່ເນາະ ໂດຍ ບາງເທື່ອເພິ່ນກໍຢາກໄດ້ເງິນຄ່ານ້ຳ ບາງເທື່ອກະຊິໃຫ້ທາງອັນຊ່າງເພິ່ນອັນໄປແປງໃຫ້ທາງອ້າຍໝື່ນນຳແດ່ຫັ້ນນະ ໂດຍ ແລ້ວກະຊິໃຫ້ເພິ່ນໄປເບິ່ງລາຄາອັນປ່ຽນທໍ່ປ່ຽນຫຍັງອັນນ້ຳບາດານເກົ່າເນາະ ແຕ່ວ່າ ໂດຍ ໄປເບິ່ງລາຄາກັນໄວ້ຫັ້ນນະເນາະ ແຕ່ວ່າຍັງບໍ່ທັນມີງົບປະມານຢູ່ໂຕນັ້ນເນາະ ໂດຍ ນ້ຳບາດານລວມຫັ້ນເນາະ ໂດຍ ຢູ່ນີ້ໃນຄຸ້ມນີ້ເຮົາກໍມີສອງບໍ່ເນາະ ໂດຍ ບໍ່ແມ່ເຖົ້າໄທ ແລ້ວກໍບໍ່ເຈົ້ານີ້ແຫຼະ ບາດນີ້ເປັນບໍ່ທີສອງເນາະ ໂດຍ ເປັນຈັ່ງໃດ ກິນເຂົ້າກິນປາແລ້ວບໍ່ບາດນີ້? ກິນແລ້ວ ດີໃຈບໍ່? ດີໃຈ ໃນສ່ວນຂອງການເຈາະນ້ຳບາດານມື້ນີ້ກະເປັນຂອງຜູ້ໃຫຍ່ໃຈດີຈາກທາງຮົງກົງເດີ ໂດຍ ຄືທາງເອື້ອຍໜູຕິດ ໂສພາບຸນເດີ ໂດຍ ແລ້ວກະທາງເອື້ອຍຈັນເພິ່ນກໍຝາກມາເນາະ ແຕ່ວ່າທາງເອື້ອຍຈັນນີ້ກະຊິຊື້ເປັນເຂົ້າສານໃຫ້ເຈົ້າເດີ ໂດຍ ສອງກະສອບ ດີໃຈບໍ່? ດີໃຈ ຊິໄດ້ກິນເຂົ້າສານແລ້ວເດ້ບັດນີ້ ມີຄົນອອກໄປນອກຢູ່ບໍ່? ບໍ່ມີ ບໍ່ມີເນາະ ໂດຍ ຖ້າມີແຫຼະ ຖ້າມີຄົນອອກແລ້ວ ເຈົ້າຂໍອອກໄປນຳເຂົາໄດ້ບໍ່? ອອກໄປນອກແລ້ວກະ ເຮົາຊິຂຽນເບີໂທໃຫ້ ແລ້ວເຈົ້າກໍໂທຫາຂ້ອຍເດີ ໂດຍ ຖ້າເຈົ້າອອກໄປຫາ ເຈົ້າອອກໄປຂ້າງນອກຫາ ເພາະວ່າຂ້ອຍຊິຊື້ເຂົ້າສານໃຫ້ເຈົ້າ ແລະຊື້ອັນແນວຈຳເປັນໃຫ້ເຈົ້າເດີ ໂດຍ ເນາະ ຫຼືວ່າຖ້າບໍ່ອອກກະ ມີແຕ່ໂທບອກຂ້ອຍວ່າ ອັນ ເຂົາຊິອອກໄປຂ້າງນອກແລ້ວ ຊິພາເຂົ້າສານເຂົ້າມານຳແດ່ຊີ້ ເພາະວ່າມັນໄກ 20 ປາຍ 30 ກິໂລ ພີ່ນ້ອງເອີຍເນາະ ໂດຍ ໄລຍະທາງກໍບໍ່ແມ່ນທຳມະດາເນາະ ໂດຍ ທາງວາລາກໍອັນນ່າ ບໍ່ມີລົດໃຫຍ່ແດ່ ພີ່ນ້ອງເອີຍເນາະ ແກ່ເຂົ້າສານກໍຄ່ອນຂ້າງຈະລຳບາກ ແຕ່ວ່າແກ່ຊ່ວງນີ້ກະລົດໃຫຍ່ນີ້ມາຍາກ ແລະມາບໍ່ໄດ້ເນາະ ໂດຍ ມັນຝົນຕົກໜັກຢູ່ພີ່ນ້ອງ ວານນີ້ຕົກແຮງບໍ່? ແຮງ ແຮງ ມັນຢູ່ ປະ ໄປເບິ່ງເຮືອນ ໄປຢູ່ຈັ່ງໃດບາດນີ້ ໂອ້ຍ ພີ່ນ້ອງເອີຍ ຝົນຕົກແຮງອີ່ຫຼີໃດ໋ມື້ວານນີ້ ຈົນບໍ່ມີບ່ອນຢູ່ເນາະ ນີ້ແຫຼະພີ່ນ້ອງເອີຍ ແລ້ວກໍຊິເຮັດຈັ່ງໃດ ອໍ ດັງໄຟປຽກເບິດເລີຍ ໂດຍ ພຸ້ນ ປຽກຢູ່ເນາະ ແລ້ວໄປນອນຈັ່ງໃດນີ້ ນອນກັນຈັ່ງໃດນີ້? ຮະ? ເອົາຂອດເອົາໄວ້ແລ້ວ ນອນພັບເອົາໄວ້ເນາະ ຜ້າຫົ່ມຜ້າເຫັມທີ່ເຮົາຊື້ມາໃໝ່ໃຫ້ມື້ນັ້ນເນາະ ໂດຍ ແລ້ວກໍມຸ້ງເນາະ ໄດ້ກາງຢູ່ບໍ່? ຜ້າໄວ້ມາໄວ້ຢູ່ເທິງ ແລ້ວກໍພາກັນຢືນຢູ່ແຫຼະເນາະ ຝົນຕົກນີ້. ໂດຍ. ພີ່ນ້ອງເອີຍ ເນາະ. ເອົາ ຮົ່ວເບິດເລີຍນີ້. ຮົ່ວເບິດ. ຮົ່ວເບິດເລີຍພີ່ນ້ອງເອີຍ. ໂອ້ ແຮງກະແຮງເນາະ. ໂດຍ. ໄປຢູ່ໃນໃສ? ຢູ່ໃນຂອບຫັ້ນ. ບໍ່ແລ້ວ ຫວ່າງຝົນຕົກແຮງນັ້ນ ໄປລົງຢູ່ກະຕະລ່າງໂລດ. ແຕ່ວ່າເກັບເຂົ້າຂອງໄວ້. ມີລົມບໍ່ແລະ? ລົມມາແຕ່ພຸ້ນ. ລົມມາແຕ່ພຸ້ນເນາະ. ໂດຍ. ໂດຍ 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 ເນາະ. ເອົ້າ ບາດນີ້ກະດີມົກດີໃຈນຳເນາະ. ໂດຍ. ກະຖືວ່າຊິໄດ້ນ້ຳບາດົງບາດານແລ້ວເນາະ. ໂດຍ. ແລ້ວບາດນີ້ ທາງລົດແກ່ເພິ່ນກະກະກຽມນ້ຳມາໃຫ້ເນາະ. ໂດຍ. ເພິ່ນເວົ້າວ່າ ອັນນ່າ ເທົ່າໃດເພິ່ນວ່າ? ຈັກແລ້ວ ເອົາໄປ ບໍ່ ທາງແກ່ ລົດແກ່ນ້ຳນີ້ນະ ເຮົາບອກວ່າລວມທັງນ້ຳມູກນ້ຳມັນ 500,000 ເຮົາວ່າ. ໂດຍ. ເພາະວ່າສ່ຳກັນແລ້ວກໍ ເຮົາຈະເວົ້າຊັ້ນນະ. ແລ້ວເພິ່ນວ່າຈັ່ງໃດ? ບໍ່ໄດ້ເວົ້າອີ່ຫຍັງ ມີແຕ່ໄປແກ່. ເພິ່ນມີແຕ່ໄປແກ່. ໂດຍ. ເນາະ ໄປແກ່ມາໄວ້ ແຕ່ວ່າມື້ອື່ນນີ້ກະ ມັນບໍ່ພໍກໍໃຫ້ເຂົາແກ່ອີກ. ໂດຍ. ວ່າລະກະສົງສານທາງແກ່ນ້ຳແດ່ ກະຊິເພີ່ມໃຫ້ເພິ່ນຢູ່ ຖ້າມັນແກ່ຫຼາຍ. ແຕ່ຢູ່ນີ້ນ້ຳບໍ່ເລິກໃດ໋ ນ້ຳຕື້ນຢູ່. ໂດຍ. ບໍ່ ນ້ຳຫຼາຍ ບໍ່ຄືທາງອັນອ້າຍໝື່ນ ບໍ່ມີນ້ຳເລີຍ. ມີນ້ຳ. ໝື່ນເລິກ. ກິນເຂົ້າກິນປາແລ້ວບໍ່? ກິນແລ້ວ. ເນາະ ກິນແລ້ວເນາະ. ໂດຍ. ມື້ອື່ນພຸ້ນແຫຼະ ຈັ່ງຟັງເບິ່ງ ເຂົາວ່າຊິໄດ້ເຂົ້າມາແຕ່ເຊົ້າ ຫຼືເປັນແນວໃດກະຟັງເບິ່ງເນາະ ເພາະວ່າທາງອັນ ວາລະກະ ອັນນ່າ ຕິດງານຜູກແຂນຫຼານແດ່ເນາະ. ໂດຍ. ກໍຊິໄດ້ໄປຜູກແຂນຫຼານ ພີ່ນ້ອງ ກໍຊິໄດ້ກັບເມືອບ້ານອີກທີໜຶ່ງເນາະ ແກ້ງກອກພຸ້ນແຫຼະ. ໂດຍ. ເນາະ. ເອົາ ກໍຈັ່ງໃດກໍໃຫ້ເຈົ້າສູ້ເດີ. ໂດຍ. ສູ້ ອົດເອົາ ອົດເອົາກ່ອນ ຢາກໃຫ້ເຈົ້າອັນ ສູ້ຕໍ່ໄປເດີ. ໂດຍ. ເຮືອນຮົ່ວນີ້ກະ ຖ້າເກີດວ່າຍັງມີພະຍົງພະຍາຢູ່ກະ ໄປຫາເອົາມາຫຼົບ ຄືຂ້ອຍເວົ້າໃຫ້ເຈົ້າຟັງເດີ. ໂດຍ. ມື້ນີ້ຫາ ຈົນບໍ່ໄດ້ໄປໃສເລີຍເນາະ. ໂດຍ. ເພາະວ່າຖ້າວາລະ ພວກເຂົາຊິມາເຈາະນ້ຳເພິ່ນກໍນະເນາະ. ໂດຍ. ແມ່ນບໍ່? ລູກເຕົ້າໄປໃສລະ ລູກເຕົ້າ? ໝົດເຂົາໄປຫຼິ້ນ. ເພິ່ນກໍຮູ້ຈັກຫາຢູ່ຫາກິນຢູ່ບໍ່ ຜູ້ໃຫຍ່? ຮູ້ຈັກ. ເຮົາກິນຕົ້ມຂະຫຍັດ. ເພິ່ນໄປເຍືອງບໍ່? ໂດຍ. ໃຜໄປເຍືອງ ເຈົ້າບໍ່ ຫຼືເພິ່ນ? ເພິ່ນນັ້ນແຫຼະ. ລູກນະ? ໂດຍ. ລູກຜູ້ໃຫຍ່ຫັ້ນໃດ? ໂດຍ. ມັນແຫຼະ ໄປນະ. ມັນຮູ້ຄວາມຢູ່ເນາະ ເຫັນວ່າໄປໃສກໍໄດ້ເນາະ. ໄປແລ້ວ ໄປແລ້ວເນາະ. ໂດຍ. ໄປກັບໝູ່ບໍ່? ເຈົ້າໄປຫາຢູ່ຫາກິນບໍ່ ຫຼືແນວໃດ? ບໍ່ ມັນໄປຫາຢູ່ ໄປຫາກິນແລ້ວ ມັນໄປນັ້ນ ພໍ່ເຮືອນໂຕນັ້ນ. ໄປນັ່ງຫຼິ້ນນຳໝູ່ຄູ່. ໂອ້ ແລ້ວເຂົາມານອນ ມານອນນຳຄົນນີ້ແລ້ວ ເຂົາກໍມານອນນຳເນາະ. ໂດຍ. ແຕ່ຝົນຕົກເຂົາກໍໜີເນາະ. ຖ້າຕົກກາງຄືນນີ້ ເຮົາຊິໄປນອນໃສນີ້? ບໍ່ຈັກແລ້ວ. ແຕ່ເວັນນີ້ຫາ ແຕ່ມື້ຄືນນີ້ຫາ ມັນແຫ້ງເນາະ ຈັ່ງໄດ້ກັບມານອນ. ໂດຍ. ຝົນຕົກຈັກໂມງວານນີ້? ຝົນຕົກ 4-5 ໂມງ. ໂອ້ 4-5 ໂມງ 6 ໂມງແລງເນາະ. ໂດຍ. ອ້າວ ມາແລ້ວບາດນີ້. ເອົາ ສະບາຍດີ. ສະບາຍດີ. ສອງມືລູກ. ສະບາຍດີເດີ. ເຫັນມາແລ້ວ ສະບາຍດີເດີ. ຂ້າແມ່ຢາກກິນຂະໜົມ ມື້ອື່ນ ຟັງເບິ່ງເນາະ ຊິຊື້ເຂົ້າຕົ້ມຂະໜົມມາໃຫ້ກິນ. ຫາເດ ຢາກແຫຼະ. ຢາກບໍ່? ອ່ະ ວາລະກໍຊິຈົກງົບປະມານຂອງເຈົ້າແລ້ວຊື້ໃຫ້ກິນເນາະ. ໄປເອົາໄປ ເຈົ້າພາລູກໄປເອົາໄປ. ເຈົ້າຢາກຫຍັງ? ໄປ. ອັນນີ້ ອັນນ່າ ພໍ່ຄ້າ ພໍ່ຄ້າ ມາພີ້ແດ່ ມາພີ້ແດ່ ລົດຫະ. ອ່ະ ພີ່ນ້ອງເອີຍ ຊິໃຫ້ເພິ່ນເນາະ ວາລະກະ ນີ້ແຫຼະ ຊິເອົາງົບປະມານອັນນີ້ແຫຼະ ຂອງອັນຜູ້ໃຫຍ່ທີ່ໃຫ້ມາຫຼາຍໆຄົນແຫຼະ ວາລະກໍໂຮມເຂົ້າກັນເນາະ ຊ ຊື້ໃຫ້ເພິ່ນກິນເນາະ. ເວລາກໍຕ້ອງຂໍໂທດຂໍອະໄພ ມັນຖືມາມັນກໍເລະເທະ ຖືເຂົ້າຕົ້ມຂະໜົມມາ ຫົນທາງມັນໄກພີ່ນ້ອງເອີຍ ກໍເລີຍມາຊື້ເອົາທາງນີ້ແຫຼະເນາະ. ຢາກຫຍັງບໍ່? ເຈົ້າລົງມາເລືອກເອົາໄປ ສາວບຸນມີ ມາເລືອກເອົາໃຫ້ລູກ. ມາແຕ່ທາງໃດລົດອັນພໍ່ຄ້າ? ຮະ? ມາແຕ່ໂນນສະຫວ່າງ ເມືອງທ່າພັງທອງ. ເມືອງທ່າພັງທອງ. ປໍ ພີ່ນ້ອງເອີຍ ທາງນີ້ປົກກະຕິເມືອງຊົນເນາະ ເຂົາມາຂາຍເນາະ ກັບເມືອງພະລານ ມັນໄກເກີນເນາະ. ອັນນີ້ຊາຍແດນຕິດກັບເມືອງອັນທ່າພັງທອງພຸ້ນ ພີ່ນ້ອງເອີຍ. ປາໂທ້ ເຈົ້າຢາກໄດ້ຫຍັງເລືອກເອົາ. ຂອງກິນໃຫ້ລູກ ອັນໃດຂອງກິນກໍໄດ້ກັບເຂົ້າຫະ. ພີ່ນ້ອງເອີຍ ເອົາບໍ່? ຖົງເທົ່າໃດນະ? ໂອເຄ 10 ເອົາໝີ່ເດ້ຊະ. ເອົາບໍ່ໝີ່? ຢາກກິນຫວານບໍ່? ພີ່ນ້ອງເອີຍ ເອົາເດ້ ເອົາໄດ້ແມ່. ເຈົ້າຢາກໄດ້ບໍ່? ພີ່ນ້ອງເຮືອນນະກໍໄດ້ ມາເອົາແມ່. ເອົາ ເອົາໄປ ອັນນີ້ ເຈົ້າໄດ້ໃສ່ ເຈົ້າບໍ່ເອົາບໍ່ຂອງກິນ? ເອົາໄດ້ແມ່. ອັນນີ້ເອົາໃຫ້ລາວແດ່ຖົງໜຶ່ງຫັ້ນ ໃຫ້ເຮືອນນັ້ນແດ່ນະ ເຮືອນເຈົ້າຂອງລ້າງນະ ພີ່ນ້ອງເອີຍ ລ້າງແປພາສາ ພີ່ນ້ອງເອີຍ. ເຈົ້າມາເອົາແມ່ ມາເອົາເລີຍ. ພີ່ນ້ອງເອີຍ ພີ່ນ້ອງເອີຍ ທັງອັນນ່າ ແມ່ປ້າ ອັນນ່າ ຜົວແມ່ປ້າຜູ້ນັ້ນເນາະ ທີ່ວ່າເພິ່ນແປພາສາໃຫ້ທາງອັນສາວບຸນມີ ພີ່ນ້ອງເອີຍ. ພຸ້ນ ຫຼານເພິ່ນກໍຢາກ ເອົາແດ່ແມ່ ດຶງເອົາສອງຖົງຫະ ເລືອກເອົາ. ເຈົ້າບໍ່ກິນບໍ່ສາວບຸນມີ ໃຫ້ແຕ່ລູກຫັ້ນບໍ່? ເອົາແດ່ແມ່ ເຈົ້າຢາກຫຍັງ? ເອົາແດ່ແມ່ ບໍ່ຕ້ອງເກງໃຈ. ຈົນບໍ່ກ້າເອົາ ພີ່ນ້ອງເອີຍ. ຈາກໝາກກ້ຽງບໍ່? ເອົາໄປ ຖົງໜຶ່ງຫັ້ນເດ. ພີ່ນ້ອງເອີຍ ຂອບໃຈ ໂດຍ ເອົາ ຂອບໃຈກ່ອນເລັວໆ. ຂອບໃຈ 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 ຂອບໃຈເດີ ໂອ້ ຂອບໃຈເດີ. ພີ່ນ້ອງ ເທົ່າໃດແລ້ວນະ? ໄລ່ເບິ່ງດູ ຊ່າງ ໄອ້ຊ່າງ ພໍ່ຄ້າ. ສາມ ນ້ຳຫວານຖົງເທົ່າໃດນະ? 60 ພັນເນາະ. ໂອເຄ ພີ່ນ້ອງເອີຍ ວ່າລະຊິຈ່າຍ 60 ພັນໃຫ້ເພິ່ນກ່ອນ. ພີ່ນ້ອງເອີຍ ເອົ້າ ອັນນີ້ກໍເປັນງົບປະມານຂອງທາງອັນເອື້ອຍໜູຕິດຫັ້ນແຫຼະ ພີ່ນ້ອງເອີຍ ບໍ່ລະມີແບ່ງອອກມາຊື້ໃຫ້ເພິ່ນ. ແລ້ວກໍເອື້ອຍຈັນເນາະ ພີ່ນ້ອງເອີຍເນາະ ເພິ່ນກໍຝາກມາແຕ່ຮົງກົງ ພີ່ນ້ອງເອີຍ. ບໍ່ລະກໍບໍ່ໄດ້ຖືຫຍັງຕິດໄມ້ຕິດມືມາໃຫ້ເພິ່ນ ຖ້າເຮົາຊື້ຂະໜົມມັນກໍເລະເທະເບິດ ເພື່ອມັນທາງມັນຄຸກໆຄັກໆ ພີ່ນ້ອງເອີຍ ກໍເລີຍມາຊື້ຢູ່ພີ້ນະ ພີ່ນ້ອງເອີຍເນາະ. ຂອບໃຈເດີຊ່າງ. ເອົາ ໂອເຄ ພີ່ນ້ອງເອີຍ ຕັດພາບມາຢູ່ທາງອັນເອື້ອຍບຸນມີ ເປັນແນວໃດ ແຊບບໍ່? ຮະ? ແຊບ ແອມ ແອມຫັ້ນບໍ່? ແອມຄືແຊບເນາະ. ດີໃຈບໍ່? ເຈົ້າເດສະ? ໄດ້ກິນຂອງແຊບເນາະ. ເຄີຍໄດ້ກິນບໍ່ປານນີ້? ຮະ? ບໍ່ເຄີຍເນາະ. ເຄີຍໄດ້ກິນຢູ່ບໍ່ແຫຼະ? ອັນນີ້ເຄີຍໄດ້ກິນຢູ່ບໍ່? ເຄີຍຈ້າ ເຄີຍຈ້າ. ເວົ້າບໍ່ເປັນພີ່ນ້ອງເອີຍເນາະ. ດີມົກດີໃຈນຳພີ່ນ້ອງເອີຍ. ຫາກໍໄດ້ກິນເປັນຄັ້ງແລກບໍ່ນີ້ ຫຼືແນວໃດ? ເນາະ ບໍ່ມີເງິນຊື້ໃຫ້ລູກກິນເນາະ. ທີ່ຜ່ານມາກໍໄດ້ພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ເອົາ ທາງວາລາກໍຕ້ອງຂອບບຸນຂອບຄຸນເນາະ ທາງອັນເອື້ອຍຈັນຈາກຮົງກົງ ພີ່ນ້ອງເອີຍ ເພິ່ນກໍຝາກມາ 10,000 ພີ່ນ້ອງເອີຍ ແລ້ວຊິແບ່ງຊື້ເຂົ້າຊື້ຫຍັງໃຫ້ທາງອັນເອື້ອຍອັນບຸນມີສອງສອບ ແລະທີ່ເຫຼືອກໍຊິເກັບໄວ້ສົມທົບອັນນ່າ ຊ່ວຍເຫຼືອຄອບຄົວຄົນທຸກຍາກຕໍ່ໄປ ພີ່ນ້ອງເອີຍເນາະ. ແລະກໍໃນສ່ວນຂອງອັນມື້ນີ້ເດີ ເປັນເງິນ ທີ່ຈະຈ່າຍນ້ຳບາດານກໍເປັນເງິນຂອງທາງອັນເອື້ອຍໜູຕິດ ໂສພາບຸນເດີ ໂດຍ ຈາກຮົງກົງເດີ ໂດຍ ແຕ່ວ່າເຈາະນ້ຳພີ່ນ້ອງເອີຍ ເຈາະນ້ຳບາດານນະ ມັນຖືກ 4 ລ້ານ 5 ເນາະ ໂດຍ ແລະກະຄ່າຈ້າງ ຄ່າຈ້າງເດີ ໂດຍ ຄ່າຈ້າງອັນລົດໄປເອົາອັນນ່າ ອີຫຍັງ ນ້ຳເດີ ໂດຍ 5 ແສນເນາະ ພໍດີເປັນ ໂດຍ 5 ລ້ານເນາະ ໂດຍ ແລະບາດນີ້ມັນຊິຖືກໝື່ນໜຶ່ງຫາ 6 ລ້ານກວ່າເດີ ປະມານ 6 ລ້ານ 6 ລ້ານ 7 ແສນ ປະມານນີ້ເດີ ໂດຍ ມັນກໍຍັງຊິເຫຼືອຢູ່ລ້ານກວ່າ ເຮົາຊິເກັບໄວ້ອັນນ່າ ສົມທົບເຮັດເຮືອນຕໍ່ໄປເດີ ຢ່າຍາດກັນເດີ ຢ່າຍາດກັນເດີ ໂດຍ ຢ່າຍາດກັນ ກິນດີໆ ພີ່ນ້ອງເອີຍ ຈັກຊິເຮັດຈັ່ງໃດເນາະ ບໍ່ເຄີຍກິນ ແຈ່ອັນແອມ ເພາະວ່າແອມນີ້ແຊບຫຼາຍເນາະ ແອມແຫ້ງ ແອມລຶກ ຖ້າແຊບແຮງໆນີ້ແອມລຶກເລີຍ ແຊບທຳມະດາກໍແອມເນາະ ແຊບຄັກໆກໍລຶກເລີຍເນາະ ອ້າວ ດີໃຈນຳເດີ ໂດຍ ອ້າວ ໂອເຄ ພີ່ນ້ອງເອີຍ ທາງວາລະກະຊິໄດ້ອັນ ຂໍຕົວລ່ຳລາໄປກ່ອນເນາະ ໂດຍ ຄລິບຕໍ່ໄປວາລະກະຊິອັນນ່າ ພາຊ່າງເພິ່ນໄປເບິ່ງອັນນ້ຳບາດານອັນຂອງອ້າຍໝື່ນເດີ ໂດຍ ແລ້ວກະຊິໄປເບິ່ງນ້ຳບາດານອັນຊຸມຊົນ ນ້ຳບາດານຂອງໂຄງການເນາະ ທີ່ມັນເປ່ເພລະ ປະມູນການສ້ອມເທົ່າໃດ ອີຫຍັງຫັ້ນນະ ປະມານນີ້ເນາະ ໂດຍ ໂອເຄ ພີ່ນ້ອງເອີຍ ເອົາ ຝາກໄວ້ຕິດຕາມຄລິບຕອນຕໍ່ໄປ ພີ່ນ້ອງເອີຍ ຄລິບນີ້ກະຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເນາະ ພີ່ນ້ອງເອີຍ ພົບພໍ້ກັນໃໝ່ຄລິບໜ້າ ບາຍບາຍ.